ບໍ່? ໜັກເນາະ. ດອກແກ້ວຫິ້ວໄດ້ບໍ່ ດອກແກ້ວ? ໄປ ເອົາໄຂ່ຜູ້ໃຫຍ່ເພິ່ນຝາກມາໃຫ້ຫຼານພີ່ນ້ອງເອີຍ ຊ່ຳຊິກິນບາດນີ້ໂປຣຕີນ. ຮະ? ໂດນບໍ່? ຂົ້ວບໍ່ລະ ສ່ວນຫຼາຍຕົ້ມຫຼືຂົ້ວ? ຂົ້ວ ທອດ. ຂົ້ວແລ້ວກໍທອດແດ່. ໂດຍ ໂດຍ ທັງຂົ້ວທັງທອດ. ຄົນທີ່ເພິ່ນໃຫ້ທາງບ່າວບຸນສາລະວັນ ແລະກະບ່າວບຸນບ້ານປ່າເດີລູກເດີ ຊື້ໄຂ່ມາຝາກອີ່ຫຼ້າຄົນເກົ່າຄົນເດີມຫັ້ນແຫຼະ ເພິ່ນກໍເລີຍໃຫ້ລຸງນະເປັນສະພານບຸນ ຊື້ໄຂ່ມາໃຫ້ອີ່ຫຼ້າອີກເທື່ອໜຶ່ງ. ມີແຕ່ວ່າລຸງໃຫ້ອີ່ຫຼ້າຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ນະລູກເດີ. ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ເພິ່ນຊື້ເຄື່ອງມາ ຂອງມາໃຫ້ເຮົາ. ຂອບຄຸນເດີ ທາງພໍ່ໃຫຍ່ໃຈດີທີ່ໃຫ້ລູກໄຂ່ ແລະກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະຂໍໃຫ້ລ່ຳໆລວຍໆ ເງິນທີ່ມອບໃຫ້ນ້ອງປູນາຊື້ໄຂ່ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ ພຸ້ນ ປາດເທ້ ຜູ້ນ້ອຍນັ້ນ ເປັນຕາຊັງແຮງ. ເປັນຈັ່ງໃດນີ້? ເອົ້າ ພີ່ນ້ອງເອີຍເນາະ ເປີດຄລິບມາກະໄດ້ຍິນແຕ່ສຽງເປັດສຽງໄກ່ຮ້ອງແຊວໆຢູ່ ພີ່ນ້ອງເອີຍ. ຄ່ອຍຄ່ຳລົງແລງແດ່ເນາະ ພີ່ນ້ອງເນາະ. ໄມບໍ່ມີເດີພີ່ນ້ອງເດີ ໄມເບິດ ບໍ່ໄດ້ໃສ່ໄມ ເວົ້າດັງເອົາເນາະ. ພໍດີວ່າອາກາດເຊໂປນ ພີ່ນ້ອງເອີຍ ຕາບນ້ຳກໍບໍ່ທັນ ຕອນເຊົ້າໜາວໜາວ ຕອນແລງມັນຮ້ອນ ບາດທີນີ້ ເອົ້າ ອັນນີ້ກໍເວົ້າກັບກັນເດີພີ່ນ້ອງເດີ ຄືຕອນເຊົ້ານະຮ້ອນ ຕອນແລງນະໜາວ ກັບໄປກັບມາອາກາດແບບນີ້ກໍ ໂອ້ຍ ໄປນຳບໍ່ເປັນຄືກັນເດ້ພີ່ນ້ອງເອີຍ ລຸງກໍໄດ້ເນາະ ມັນຂະມັງຄືກັນເດ້ພີ່ນ້ອງເອີຍ. ອາກາດຍາມແລງໜາວແບບນີ້ກໍ ຫ້ວຍ ຄິດຮອດແມ່ນ້ອງເນເນ່ແລ້ວ ພີ່ນ້ອງເອີຍ ທາງບ້ານພຸ້ນເນາະ ພີ່ນ້ອງເນາະ ຢາກກອດລູກກອດເມຍກັນໄດ້ ລຸງກໍໄດ້ເນາະ. ອາກາດອີ່ຫຍັງ ຕອນແລງໆມາລົມເຢັນຈ້ອຍໆ ເຢັນຊ່ວຍໆ ຊ່ວຍໆມາ ຂະມັງຄືກັນແຫຼະເນາະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ເອົາ ສຽງເປັດສຽງໄກ່ຮ້ອງຍວດໆຢູ່ນີ້ ກໍບໍ່ແມ່ນເຮືອນຜູ້ອື່ນຜູ້ໄກເດີພີ່ນ້ອງເດີ ທາງເຮືອນອີ່ຫຼ້ານ້ອງປູນາ ພີ່ນ້ອງ ເພາະວ່າມີທາງອ້າຍໃຫຍ່ໃຈດີເຮົາ ຫຼືວ່າຜູ້ໃຫຍ່ໃຈດີຢູ່ທາງຝັ່ງໄທພີ່ນ້ອງເນາະ ເພິ່ນໂອນເງິນມາໃຫ້ລຸງຢູ່ 500 ບາດ ວ່າໃຫ້ລຸງມາເປັນສະພານບຸນໃຫ້ເພິ່ນແດ່ ວ່າຊັ້ນວ່າ ຊື້ໄຂ່ມາໃຫ້ທາງອີ່ຫຼ້ານ້ອງປູນາແດ່ ພໍໃຫ້ນ້ອງເພິ່ນຕົ້ມກິນໄປໂຮງຮ່ຳໂຮງຮຽນ ວ່າຊັ້ນວ່າເນາະ ພີ່ນ້ອງເນາະ. ລຸງກໍເລີຍຟ້າວຊື້ມາໃຫ້ ຢ້ານວ່າມື້ອື່ນນ້ອງກະໄປໂຮງຮ່ຳໂຮງຮຽນແລ້ວ ເປັນວັນຈັນເນາະ ພີ່ນ້ອງເນາະ. ກໍເລີຍຊື້ມາໃຫ້ເນາະ ພີ່ນ້ອງເນາະ. ລຸງກໍຕ້ອງກາບຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຫຼາຍໆເນາະ ພີ່ນ້ອງເນາະ. ເງິນອັນນີ້ກໍໄດ້ໄຂ່ຢູ່ສີ່ແຕະ ພີ່ນ້ອງເອີຍ ເພາະວ່າຕົກແຕະໜຶ່ງ 85,000 ກີບ ຖືວ່າແພງແຮງເນາະ ພີ່ນ້ອງເນາະ. ໄຂ່ກໍດຽວຂຶ້ນດຽວລົງ ດຽວລົງດຽວຂຶ້ນ ມາດຕະຖານບໍ່ສ່ຳກັນປານໃດ ແພງເຕີບ ພີ່ນ້ອງເອີຍ. ແນວໃດກໍຕາມແຕ່ເນາະ ພີ່ນ້ອງເນາະ. ອ້າຍເພິ່ນກໍບອກວ່າຈັກສາມແຕະສີ່ແຕະ ແລ້ວແຕ່ຊື້ໄປໄດ້ ວ່າຊັ້ນວ່າ ເລີຍຊື້ມາໃຫ້ນ້ອງເພິ່ນ ໃຫ້ອີ່ຫຼ້າເພິ່ນນີ້ແຫຼະ ພໍໄດ້ຕົ້ມໄປໂຮງຮ່ຳໂຮງຮຽນເນາະ. ຂອບຄຸນຫຼາຍໆ ກັບອີກຢ່າງກໍມີທາງເອື້ອຍໃຫຍ່ໃຈດີກັບອ້າຍໃຫຍ່ໃຈດີຢູ່ທາງປະເທດນອກ ຢູ່ທາງສະຫະລັດອາເມລິກາເນາະ ພີ່ນ້ອງເນາະ. ເພິ່ນກໍຝາກໃຫ້ລຸງມາເປັນສະພານບຸນໃຫ້. ອ້າຍເພິ່ນກໍຝາກເງິນມາ ຕອນນັ້ນກໍ 140 ດອນເນາະ ພີ່ນ້ອງເນາະ. ເພິ່ນກໍໃຫ້ລຸງຊື້ເຄື່ອງຊື້ຂອງ ຊື້ຖ້ວຍຊື້ບ່ວງ ຈານ ຂຶ້ນເຮືອນນ້ອງນ້ຳ ແລ້ວກໍຊື້ໝອນ ທີ່ເຫຼືອຫັ້ນກໍໃຫ້ຄ່ານ້ຳມູກນ້ຳມັນ ແລ້ວກໍຄ່າຫ້ອງພັກຫ້ອງເຊົ່າ ແລ້ວກໍຄັນມັນເຫຼືອເລັກໆນ້ອຍໆ ກໍຊື້ຂອງໄປແຈກຜູ້ແຈກຄົນ. ລຸງກໍຊື້ມາຕິດລົດຕິດລາງໄວ້ເນາະ ພີ່ນ້ອງເນາະ ເພື່ອໄປພົບໄປພໍ້ເຂດໃດເຂດໜຶ່ງທີ່ມັນຈຳເປັນ ເພິ່ນເຂົ້ານ້ຳຈ້ຳປາບໍ່ມີກິນ ເຮົາກໍຊິໄດ້ຢິບຍື່ນໃຫ້ເພິ່ນ. ເຮັດໃຫ້ລຸງກໍຕ້ອງກາບຂອບບຸນຂອບຄຸນທາງເອື້ອຍ ແລະ ອ້າຍຫຼາຍໆເນາະ ຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດ ຂອບບຸນຂອບຄຸນຫຼາຍໆ. ເລື່ອງອ້າຍເພິ່ນກໍຢູ່ຕົ້ນຊາດເນາະ ພີ່ນ້ອງ ມາຢູ່ເຊໂປນນີ້ກໍຫຼາຍຄືນແທ້ ຄ່າຫ້ອງພັກຫ້ອງເຊົ່ານີ້ກໍ ໂອ້ຍ ໜັກໜ່ວງບໍ່ໜ່ວງໃນ. ທາງອີ່ຫຼ້າປູນາກຳລັງສີດເກືອເປັດຢູ່ ພີ່ນ້ອງເນາະ. ໄປໆໆ ພີ່ນ້ອງເອີຍ ໄປໂອ້ໄປລົມນຳລູກນຳຫຼານກ່ອນ. ຫ້ອງນ້ຳຫ້ອງໃນລຽບຮ້ອຍແລ້ວບໍ່ນໍນີ້ນໍ? ພຸ້ນ ປ້າ ເຫຼືອມມາບໆຢູ່ ຍັງບໍ່ທັນໄດ້ທາແຕ່ສີ ພີ່ນ້ອງເອີຍ. ໂດຍ ໄປໆໆ ເນາະ. ແລ້ວລອຍເອີຍ ບໍ່ໄດ້ກິນນຳເຂົາດອກບາດທີນີ້. ບາດໂຕ ວ່າຊິຕົ້ມຊົ່ວຈັກໂຕຢູ່ ບໍ່ມາກິນນຳຈັກໂຕ ເຫັນລຸງມາແລ້ວ ແຕ່ເປັດກໍຍັງຢ້ານ ພີ່ນ້ອງເອີຍ. ຢ່າງໜ້ອຍເປັດ 15 ໂຕ. ເປັດນ້ອຍ 15 ໂຕ. ໂດຍ ໂດຍ ເອົາ ສະບາຍດີເດີນາງເດີ. ໂດຍ ເອົາ ສະບາຍດີອ້າຍເດີ ທາງພຸ້ນ ປາກ ໂດຍ ໂດຍ ເກັບກວາດ ເກັບກວາດຢູ່ເນາະ ທາຖູ ທາຖູຢູ່. ອັນນີ້ບໍ່ ເພິ່ນວ່າໄດ້ຂອງໃໝ່ແຫຼະ ທັງຮັກທັງຫອມ ພໍເກົ່າໆໄປແລ້ວ ໂອ້ຍ ພີ່ນ້ອງເອີຍ ຊັດບໍ່ຢາກລາດ ຮຽບຮ້ອຍແລ້ວກໍຍ່າງໜີເລີຍ ບາງເທື່ອກໍໄດ້. ເອົາ ແມ່ມັນມີຕົວດຽວນີ້ບໍ່ລູກຫຼ້າ? ຢູ່ໃສ? ມັນບໍ່ຢາກກິນ ມັນອີ່ມແລ້ວບໍ່ ຫຼືວ່າແນວໃດ? ຈັກວ່າລົດບຽດຊອຍໄປກິນແລ້ວບໍ່ຈັກ. ເຮືອນອີ່ຫຼ້າປູນານີ້ງາມອີ່ຫຼີເດ້ພີ່ນ້ອງເອີຍ ສີມັນຄັກອີ່ຫຼີເນາະ ສີງາມ ແລ້ວກະໂຄງຮ່າງມັນ ເສົາມັນໃຫຍ່ ມັນກໍເລີຍເບິ່ງແລ້ວມັນງາມ. ໂອ້ ໂດຍ ໂດຍ ຈັກແມ່ລູກຫຼ້ານີ້ນະ? ແມ່ຕົວດຽວ. ແມ່ຕົວດຽວ. ໂດຍ ອັນ ມັນເປັນໄຂ່ຕົວດຽວມັນບໍ່ ໄດ້ 15 ໂຕນີ້ນະ? ໂດຍ ປາ ເນົ່າສອງໜ່ວຍ. ເອົາ ສະບາຍດີລູກຫຼ້າ. ໂດຍ ອັນນີ້ນີ້ຄືແມ່ດຽວເນາະ ຫຼອຍເນາະ. ໂອ້ ມັນຄືແຜ່ແທ້ເຮີ້ຍ ແຜ່ບໍ່? ແຜ່ແລ້ວ ມັນຫຼາຍໆໂຕເນາະ ມັນຄືຫຼາຍໆໂຕແທ້ ແມ່ດຽວໜຶ່ງ. ຄັນຮອດ 16 18 16 18 ໂຕ ແຕ່ລະແມ່ນະບໍ່? ເອົາ ແມ່ມັນມີຈັກໂຕສະຫຼຸບຕອນນີ້? ແມ່ຍະໂຕໄຂ່ແລ້ວຢູ່ນັ້ນ. ອໍ ມັນມີໂຕໄຂ່ແດ່ແລ້ວ. ມັນທັງໝົດທັງມວນມີຈັກແມ່ສະເປັດດຽວນີ້? ອັນຕອນຫຼາຍໆ ຕອນນັ້ນມັນໄປໃສກັບປູນາ? ໝົດເອົາກິນຕອນຂຶ້ນເຮືອນແດ່. ອັນ 10 ປາຍໂຕ ແມ່ມັນ 10 ປາຍໂຕ ຕອນນັ້ນນະເບິດແລ້ວ. ໂດຍ ຮຽບຮ້ອຍເບິດແລ້ວ. ໂດຍ ຍັງເຫຼືອແຕ່ສາມໂຕ. ໂອ້ຍ ຕອນສ້າງມາເຮັດເຮືອນນະບໍ່? ໂດຍ ຕອນສ້າງມາເຮັດເຮືອນນັ້ນແຫຼະ ກະກັບອັນວ່າກິນກໍຕອນຂຶ້ນເຮືອນນຳແດ່. ໂດຍ ບໍ່ໄດ້ແມ່ນວ່າມັນຕິດຫານະພີ່ນ້ອງເອີຍ ຄົນນະຕິດໃຈພີ່ນ້ອງເນາະ. ເອົາມື້ລະໂຕສອງໂຕ ບໍ່ເຫຼືອພີ່ນ້ອງເອີຍ ເຫຼືອລ້ຳແມ່ນີ້. ແຕ່ວ່າລ້ຽງມັນຫາແຕ່ໄດ້ຈັກເດືອນໄດ້ລູກຫຼານລ້ຽງໄງ? ນີ້ຫາກໍເດືອນໜຶ່ງ. ຫາແຕ່ປົງໄດ້ເດືອນດຽວເນາະ. ໂດຍ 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 15 ໂຕ ບໍ່ຫຼາຍແລ້ວ. 15 ໂຕ. ເພາະຈັກໜ່ອຍແມ່ນັ້ນໄດ້ຈັກໜ່ວຍໄດ້ສະແມ່ນັ້ນໄຂ່ນະ? ແມ່ນັ້ນບໍ່ໄດ້ນັບເດ້ ຄັນຈັບຢ້ານເນົ່າ. ເອົາ ຄັນເຮົາຈັບນີ້ມັນຊິເນົ່າບໍ່ລູກ? ໂດຍ ເອົາ ຄັນເຮົາບາຍນີ້ມັນເນົ່າເນາະ. ໂດຍ ເຮົາຕ້ອງບໍ່ບາຍເນາະ. ໄດ້ຫຍັງກິນເຂົ້າແລງມື້ນີ້? ໄດ້ກິນ ຈັກຫຍັງເດ້ ລາບປາ ກົ້ນມັນນາບ່າວ. ໄປກົ້ນມັນນາບ່າວ. ໂດຍ ເພິ່ນລາບປາໃຫ້ກິນ. ໂດຍ ແບ່ງມາເຮືອນບາດນີ້ ດຽວນີ້ແຫຼະ. ກໍໄດ້ກິນລາບປາ ອັນວ່າເອົາມາແຕ່ເຮືອນນາບ່າວ. ໂດຍ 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 ເອົາ ເວົ້າງ່າຍໆກໍຄືເພິ່ນໄປກົ້ນ ສົ່ງແຮງບໍ່ລະ ຫຼືວ່າແນວໃດ? ໄປສົ່ງແຮງບໍ່? ສົ່ງແຮງ. ໄປສົ່ງແຮງ. ໂດຍ ຮຽບຮ້ອຍແລ້ວບໍ່ກົ້ນ? ຍັງຢູ່ ມື້ອື່ນເພິ່ນວ່າຈະກົ້ນ ແລ້ວຄ່ອຍຖ້າຮຽນ. ມື້ອື່ນໄປໂຮງຮຽນເນາະ. ໂດຍ ມື້ອື່ນນ້ອງໄປໂຮງຮຽນພີ່ນ້ອງເອີຍ. ປັ່ນລົດຖີບໄປບໍ່ລູກ? ໂດຍ ເອົ້າ ໄປຮຽນກັນຈັກຄົນ ຄືປັ່ນລົດຖີບ? ສອງຄົນບໍ່? ສອງຄົນກັບນ້ອງດອກແກ້ວ. ເອົ້າ ອ້າຍເຈົ້າເດຊະ? ອ້າຍຂ້ອຍໄປທາງລົດຈັກ. ເອົາ ອ້າຍເຈົ້າຂີ່ລົດຈັກໄປ ເຈົ້າກັບດອກແກ້ວຂີ່ລົດຖີບໄປ. ໂດຍ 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 ເວົ້າງ່າຍໆກໍຄືທາງນ້ອງປູນາປັ່ນລົດຈັກກະຍານໄປພີ່ນ້ອງເອີຍ. ຕັ້ງແຕ່ເຮືອນອັນນີ້ເຈົ້ານີ້ ພໍ່ລຸງຍັງບໍ່ໄດ້ຂຶ້ນເບິ່ງຈັກເທື່ອເລີຍປູນາເອີຍ. ພາຂຶ້ນເບິ່ງນີ້ກໍເຮີ້ຍປະ ມັນເປັນແບບໃດເນາະ? ເຮືອນອີ່ຫຼ້າເພິ່ນ ເຮືອນໃໝ່ນີ້ຍັງບໍ່ໄດ້ຂຶ້ນຈັກເທື່ອເລີຍພີ່ນ້ອງເອີຍ ຂຶ້ນແຕ່ເຮືອນເກົ່ານ້ອງ. ມື້ຂຶ້ນເຮືອນຂຶ້ນຊານນີ້ລຸງກໍບໍ່ໄດ້ຢູ່ພີ່ນ້ອງ ມື້ນັ້ນກໍໄດ້ ເພາະວ່າລຸງລົງໄປບ້ານນີ້ແຫຼະ ຄັນຈຳບໍ່ໄດ້. ໄປ ມີແຕ່ວ່າຂໍອະນຸຍາດຂຶ້ນໄປເບິ່ງເຮືອນອີ່ຫຼ້າເພິ່ນກ່ອນພີ່ນ້ອງເອີຍ. ໄດ້ເຮືອນໃໝ່ ໄຕ່ເຮືອນງາມເນາະເຮີ້ຍເນາະ. ງາມອີ່ຫຼີເດ້ພີ່ນ້ອງເອີຍ ເຮືອນນ້ອງປູນາ ລຸງຍັງແບບວ່າ ແບບວ່າມັນຄັກ. ສ້າງກົກໃໝ່. ຮະ? ລົມ ສ້າງກົກໃໝ່ ລົມແລ້ວກໍພັດຮອດນີ້. ໂດຍ ໂດຍ ແໜ້ນອີ່ຫຼີເຮືອນນ້ອງປູນາພີ່ນ້ອງເອີຍ. ແໜ້ນຄັກອີ່ຫຼີເດ້. ມີເສົາໃຫຍ່ເດ້. ເນາະ ປູນາເນາະ. ມີຄົນຍ້ອງຫຼາຍບໍ່ເຮີ້ຍ ວ່າເຮືອນງາມເຮີ້ຍ? ມີບໍ່? ໃສ່ເປີດໄຟເບິ່ງດູລະ ເປີດໄຟດູຫາ. ປະຕູເຂົ້າມາປະຕູໃຫຍ່ເນາະພີ່ນ້ອງເນາະ ໂຕນີ້. ໂດຍ ໂດຍ ໂດຍ. ນີ້ແຫຼະໄຂ່ໄກ່ຍັງເຫຼືອ ບ່າວບຸນບ້ານປ່າຊື້ມາໃຫ້ນະ. ຍັງເຫຼືອເຄິ່ງແຕະເນາະ. ອັນນີ້ຄືອີ່ຫຼ້ານອນໃສ? ນອນໃນຫ້ອງ ໃນພໍ່ລຸງ ຂໍອະນຸຍາດ ອັນນີ້ເດ້ລູກຫຼ້າ. ໂດຍ ນອນໃນຫ້ອງເນາະ. ຫ້ອງກໍມີໄຟບໍ່? ບໍ່ມີ. ບໍ່ມີ. ມີເສືອ. ໂອ້ຍ ໂອ້ຍ ມືດຈື່ຄືເລີຍພີ່ນ້ອງເອີຍ. ມີໝູ ມີເງິນ. ໂອ້ ມີແຕ່ໝູ. ໂດຍ. ເງິນໃຊ້ບໍ່ມີ. ບໍ່ມີ. ເອົາ ໄປກົນມັນແລ້ວກໍຮົບເກັບອົບອອມເອົາ. ອັນນີ້ຕູ້ບ່າວຊຽງຊື້ໃຫ້ເນາະ. ໂດຍ. ໂອ້ຍ ໂດຍ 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 ໂດຍ. ອັນນີ້ຫ້ອງອີ່ຫຼ້າເພິ່ນພີ່ນ້ອງເນາະ. ພໍເຂົ້າມາທາງໃນກໍກວ້າງຂວາງ. ພໍ່ກັບແມ່ນອນໃສລູກ? ພໍ່ກັບແມ່ ພໍ່ນອນຢູ່ພຸ້ນ ແມ່ນອນຢູ່ນີ້. ພໍ່ນອນຢູ່ເຮືອນຫຼັງເກົ່າ. ວ່ານອນທາງພຸ້ນ. ພໍ່ເຈົ້ານອນຢູ່ພຸ້ນ. ໂດຍ. ແມ່ນອນຢູ່ນີ້. ໂດຍ. ອ້າຍເດ້ຊະ? ອ້າຍບໍ່ໄດ້ນອນຢູ່ນີ້. ອ້າຍໄປນອນຢູ່ເຮືອນໝູ່. ເຮືອນໝູ່ເພິ່ນບໍ່? ບໍ່. ເຮືອນປູ່. ໂດຍ. ໂດຍ ໂດຍ ໂດຍ. ວ່າໄງ ນອນເຮືອນປູ່ພີ່ນ້ອງເອີຍ. ອ້າຍເພິ່ນ ນ້ອງປູນານອນຢູ່ເຮືອນພີ້. ຮະ? ຂຽນຊື່. ໃຜຂຽນ? ຂຽນເອງ. ຂຽນເອງ. ຄ່ອຍເຮັດຄ່ອຍຫັດໄປ. ນີ້. ໂອ້ ໂດຍ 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 ໂດຍ. ດຽວກໍເປັນແລ້ວລູກຫຼ້າ. ຄ່ອຍໄປ ຄ່ອຍໄປ. ວ້າ ງາມອີ່ຫຼີພີ່ນ້ອງເອີຍ ຍອມຮັບແໜ້ນໜາດີເນາະ ເຮືອນນ້ອງປູນາ. ແໜ້ນໆໆໆ ໄມ້ມັນໜຶ່ງມາໄມ້ແຫ້ງພີ່ນ້ອງ ສອງມາໄມ້ໃຫຍ່ ມັນກໍເລີຍອອກມາແບບວ່າ ອອກມາແບບສົມບູນ ວ່າງ່າຍຊະ. ພຸ້ນ ໂອ້ຍ ທາງພຸ້ນກໍເນາະ ດຸໝັ່ນອີ່ຫຼີ ຫົດບັກເຜັກ ໝາກເດັ່ນ ໝາກນາວຢູ່. ສະບາຍດີເດີ ເດີ. ໂດຍ ໂດຍ ບໍ່ໄດ້ຢູ່ໄດ້ເຊົາເນາະ ໄປກົນມັນມາແລ້ວກໍມາອັນເຮັດອັນວຽກ ວຽກບ້ານພີ່ນ້ອງເອີຍ. ກົນອັນວ່າມັນຊ່ອຍອາວບໍ່ລະ ນ້າສາວບໍ່? ບໍ່ ນ້າບ່າວ. ນ້າບ່າວ. ປະ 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 ເປັນໜ່ວຍ. ເອົາລົງຂ້າງລ່າງກ່ອນພີ່ນ້ອງເອີຍເນາະ. ອັນນີ້ກໍຄືເຮືອນນ້ອງປູນາພີ່ນ້ອງເອີຍ. ລຸງກໍໄດ້ຂຶ້ນເປັນເທື່ອແລກເດ້ພີ່ນ້ອງເອີຍນີ້ນະ. ຕັ້ງແຕ່ເພິ່ນຂຶ້ນເຮືອນໃໝ່ ໄຕ່ເຮືອນງາມນີ້ ຫາໄດ້ຂຶ້ນເທື່ອແລກ. ແຕ່ເກົ່າມາກໍບໍ່ໄດ້ຂຶ້ນພີ່ນ້ອງເນາະ. ຈົນມີຫ້ອງນ້ຳແລ້ວ. ຈົນມີຫ້ອງນ້ຳແລ້ວເນາະເຮີ້ຍ. ຫ້ອງນ້ຳເຮັດສອງຫ້ອງບໍ່ປູນາ? ໂດຍ ຫ້ອງໜຶ່ງຫ້ອງອາບ ຫ້ອງໜຶ່ງຫ້ອງຖ່າຍ ແຕ່ຍັງບໍ່ໄດ້ມີນ້ຳ. ຍັງບໍ່ທັນຕັກນ້ຳໃສ່. ໂດຍ. ມັນຫົວແຕ່ແລ້ວເນາະລູກເນາະ. ໂດຍ. ໝາກເລັ່ນບ່າວລີຊື້ໃຫ້ນະ ແລ້ວກໍປູກເອົາໄວ້ຈົນເປັນໜ່ວຍ. ເປັນໜ່ວຍແລ້ວ? ໂດຍ. ເປັນໝາກແລ້ວບໍ່? ແມ່ນ. ໝາກເຜັດກໍເປັນໝາກແລ້ວ. ໂດຍ ໂດຍ. ພຸ້ນ ໝາກແຕງເປັນໝາກແລ້ວບໍ່? ເປັນໝາກໃຫຍ່ເລີຍ ໃຫຍ່ເລີຍ. ວ່າ ສວນນ້ອງດອກແກ້ວ ອັນນັ້ນສວນຂ້ອຍ. ໃສ ໄປເບິ່ງດູຫາ ພາພໍ່ລຸງໄປເບິ່ງດູ. ນ້ອງເພິ່ນດຸເດ້ພີ່ນ້ອງເອີຍ ດຸ ເພິ່ນດຸແບບວ່າ ດຸມາແຕ່ພໍ່ແຕ່ແມ່ ພໍ່ແມ່ພາເຮັດພາທຳ ລູກກໍເລີຍເຮັດຕາມ ວ່າຊັ້ນວ່າ. ເອີຍ ອັນນີ້ຄືສວນໝາກນັດພີ່ນ້ອງເອີຍ ໂຕນີ້ນະ ເນາະ. ໂດຍ ໃຫ້ສວນນ້ອງນົກແກ້ວຢູ່ໃສ? ໂຕນີ້ບໍ່? ພຸ້ນ ເພິ່ນນຳສະເໜີແລ່ນໄປກ່ອນແລ້ວພີ່ນ້ອງເອີຍ. ໃສດອກແກ້ວສວນເຈົ້ານະລູກ? ໂຕນີ້ບໍ່? ອໍ ມັນແມ່ນຜັກຫຍັງສະຫຼານີ້ນະ? ແລ້ວກໍຜັກກະຫຼ່ຳ. ກະຫຼ່ຳຫຼືຄະນ້າລູກ? ກະຫຼ່ຳບໍ່? ແມ່ນກະຫຼ່ຳບໍ່ຫຼອຍ? ບໍ່ແມ່ນຄະນ້າບໍ່ລູກຫຼະ? ໂອ້ຍ ໂດຍ ເພິ່ນດຸເດ້ພີ່ນ້ອງເອີຍເນາະ. ໝາກຖົ່ວກຳລັງຊິຂຶ້ນຫ້າງເດ້ນີ້ເນາະ. ໂດຍ ໝາກພິກນີ້ກຳລັງເປັນດອກ ໝາກພິກຂ້ອຍເປັນໜ່ວຍແລ້ວ. ກຳລັງອອກດອກ. ໃຜຊື້ມາຝາກຕອນນັ້ນລູກຫຼະ? ໃຜຊື້ມາຝາກເບ້ຍມັນນີ້? ບໍ່ ຕົວເອງ. ໂດຍ ໂດຍ ໝາກແຕງຍາມນີ້ມັນບໍ່ຄ່ອຍເປັນໝາກໃຫຍ່ເນາະລູກເນາະ. ໂດຍ ນັ້ນ ໂດຍ ອັນນີ້ນະພີ່ນ້ອງ ໝາກນ້ອຍໆຫັ້ນນະ ເຂົາເລາະຄະເລຍຢູ່. ນີ້ ຄັນໄດ້ໝາກນັ້ນກໍໄດ້ຫັ້ນນະ ເຫັນບໍ່? ພຸ້ນ ມີນ້ຳໃຈ ປິດໃຫ້ກິນ ບໍ່ໄດ້ໃສ່ປຸຍບໍ່ລູກ? ບໍ່. ເອີຍ ພຸ້ນ ອີ່ ຫຼໍ່ແກ້ວວ່າ ປິດບັກແຕງເຮົາ ເຫັນວ່າ ໄປອອກມາລູກຫຼ້າ ໄປອອກມາ ໄປ ໄປພີ່ນ້ອງ ເອົາ ແຊບ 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 ແຊບ. ຕົ້ນມະມ່ວງຕົ້ນນີ້ກໍຕົ້ນໃຫຍ່ແຫຼະເນາະພີ່ນ້ອງເນາະ. ໃສລະ ທາງສວນເຈົ້ານະ? ໂອ້ ເປັນໝາກເຜັດເປັນເບິດແຫຼະເນາະ. ດຸດີເດ້ພີ່ນ້ອງເອີຍ ພໍ່ແມ່ເຂົາເຈົ້າພາເຮັດແລ້ວ ເຂົາເຈົ້າເຮັດ. ກົກຫຍັງປູນານີ້ລູກຫຼ້າ ລຸງຂໍຢາກຖາມແດ່ ກົກຫຍັງນີ້ນະ? ຈັກແຫຼະ ເຂົາກິນກັບກຸ້ງດິບ ລືມແລ້ວ ອາຈານບອກ ຂ້ອຍກໍບໍ່ຮູ້ຊື່ມັນຄືກັນ. ນີ້ ມາກິນ ບໍລີຊື້ມາໃຫ້ລະ ມາເຮັດຕຳບັກຫຸ່ງ ເອົາໃນມັນ ເອົາໃນມາປູກ. ມັນຄືຂິວແທ້ລູກ ເຂົາເຈົ້າເອົາມາປູກບໍ່ນີ້ກະ? ໂດຍ ຢູ່ນຳເສຫຼາຍ. ອໍ ເຂົາເຈົ້າກິນກັບມັນກ້ອຍກຸ້ງດິບນະບໍ່ລູກຫຼ້າ ຕຳກຸ້ງນະບໍ່? ໝາກເຜັດກຳລັງເປັນໝາກເດ້ພີ່ນ້ອງເອີຍ ພຸ້ນນະ. ນີ້ແຫຼະດົກທີ່ສຸດ. ໂດຍ ອັນນັ້ນເກັບໄວ້ເຮັດແນວບໍ່ລູກຫຼ້າ ສະຫຼັດ? ເອົາໄວ້ໃນ ເອົາໄວ້ເອົາໃນມັນ. ລະວັງ ລະວັງມັນຫັກລູກຫຼ້າ ລະວັງຕົ້ນໝາກພິກຫັກລູກ. ພຸ້ນແລ່ນຕຳກັນບຸ້ມບ້ອມບ້ອມຢູ່ພີ່ນ້ອງ ເພິ່ນເອົາໝາກຖົ່ວ. ປະ ປະ ອອກປະລູກປະ. ພໍດີວ່າມີພໍ່ລຸງເພິ່ນທີ່ວ່າໃຫ້ບ່າວບຸນຊື້ໄຂ່ມາໃຫ້ອີ່ຫຼ້າຫັ້ນແຫຼະ ເພິ່ນຝາກເງິນມາທາງພໍ່ລຸງ ແຕ່ເພິ່ນໃຫ້ພໍ່ລຸງຊື້ມາໃຫ້ ເພິ່ນຝາກມາໝ່ອງມື້ເຊົ້ານີ້ແຫຼະພີ່ນ້ອງເອີຍ ໝາດໆເລີຍ ສົດໆຮ້ອນໆເລີຍ. ຍັງບໍ່ຮອດຕອນເຊົ້າດອກ ເພິ່ນຝາກມາແລ້ວ ລຸງກໍແລ່ນມາແລ້ວກໍຊື້ມາເລີຍເດ້. ຢ້ານວ່ານ້ອງເພິ່ນມື້ອື່ນຊິໄປໂຮງຮ່ຳໂຮງຮຽນ ຢ້ານບໍ່ມີກິນ ກໍເລີຍຟ້າວຊື້ມາຝາກລູກຝາກຫຼານເນາະພີ່ນ້ອງເນາະ. ຜູ້ໃຫຍ່ໃຈດີເພິ່ນກໍຝາກເງິນມາ 500 ບາດ ເພິ່ນກໍບອກວ່າໄດ້ສ່ຳໃດກໍເອົາສ່ຳນັ້ນ ກໍເລີຍໄດ້ມາສີ່ແຕະພີ່ນ້ອງເອີຍ. ໄປລະ ໄປ ໄປເອົາໄຂ່ຢູ່ລົດປະລູກປະ. ເພິ່ນກໍຝາກມາເລື້ອຍຢູ່ດອກພີ່ນ້ອງເອີຍ ຕອນນັ້ນກໍຝາກມານຳບ່າວບຸນສາລະວັນ ແລ້ວກໍຝາກມານຳບ່າວບຸນບ້ານປ່າ ແມ່ນບໍ່ລູກຫຼ້າ? ໂດຍ ພໍ່ລຸງເຂົ້າມາກໍບໍ່ໄດ້ມີຫຍັງມາຝາກມາຕ້ອນລູກຫຼານເລີຍ ມີແຕ່ໄຂ່ແຫຼະພີ່ນ້ອງເອີຍ. ເອງເນາະ ເຮືອນນ້ອງເພິ່ນໂອເຄເລີຍ ງາມເລີຍແຫຼະ ຖືວ່າງາມເລີຍແຫຼະ ຖືວ່າຄັກເລີຍພີ່ນ້ອງເອີຍເນາະ. ໂດຍ ຊ່າງເພິ່ນມາເຮັດຫ້ອງນ້ຳບໍ່ລູກຫຼານ? ກໍເລີຍໄຂ່ຕົ້ມກິນ ມັນເບິດໄວເນາະລູກເນາະ. ຈັກຊິເອົາຫຍັງຍໍເພິ່ນເນາະ ມັນກໍບໍ່ໄດ້ໄປຫາຫຍັງ ກໍບໍ່ຕິເດ້ພີ່ນ້ອງເອີຍ. ນີ້ກໍໄດ້ເວີຍ ໂອ້ ໜັກແທ້ພີ່ນ້ອງເອີຍ. ເອົາລູກອະ ໜັກ ໜັກບໍ່? ໜັກເນາະ. ດອກແກ້ວຫິ້ວໄດ້ບໍ່ ດອກແກ້ວ? ໄປ ເອົາໄຂ່ຜູ້ໃຫຍ່ເພິ່ນຝາກມາໃຫ້ຫຼານພີ່ນ້ອງເອີຍ ຊ່ຳຊິກິນບາດນີ້ໂປຣຕີນ. ຮະ? ໂດນບໍ່? ຂົ້ວບໍ່ລະ ສ່ວນຫຼາຍຕົ້ມຫຼືຂົ້ວ? ຂົ້ວ ທອດ ຂົ້ວແລ້ວກໍທອດແດ່. ໂດຍ ໂດຍ ທັງຂົ້ວທັງທອດ. ສີ່ແຕະພີ່ນ້ອງເອີຍ ມັນໄດ້ສ່ຳນີ້ ເຮົາກໍຊື້ສ່ຳນີ້ເນາະພີ່ນ້ອງເນາະ. ເພາະວ່າແຕະໜຶ່ງກໍ 80 ປາຍພັນກີບ ກໍບໍ່ຖືກເດ້ພີ່ນ້ອງເອີຍເນາະ. ໂດຍ ມີແຕ່ວ່າອອກມາພີ້ລູກຫຼານ ຂອບບຸນຂອບຄຸນທາງພໍ່ລຸງເພິ່ນກ່ອນເນາະລູກເນາະ. ໂດຍ ຢ່າມັນອອກ ຢ່າມັນອອກ. ນັ່ງລົງ ບາດທີນີ້ເຮົາ ອັນນີ້ກະເພິ່ນ ຜູ້ໃຫຍ່ໃຈດີ ຄົນທີ່ເພິ່ນໃຫ້ທາງບ່າວບຸນສາລະວັນ ແລະກະບ່າວບຸນບ້ານປ່າເດີລູກເດີ ຊື້ໄຂ່ມາຝາກອີ່ຫຼ້າຄົນເກົ່າຄົນເດີມຫັ້ນແຫຼະ ເພິ່ນກໍເລີຍໃຫ້ລຸງນະເປັນສະພານບຸນຊື້ໄຂ່ມາໃຫ້ອີ່ຫຼ້າອີກເທື່ອໜຶ່ງ. ມີແຕ່ວ່າລຸງໃຫ້ອີ່ຫຼ້າຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ນະລູກເດີ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ເພິ່ນຊື້ເຄື່ອງມາ ຂອງມາໃຫ້ເຮົາ. ຂອບຄຸນເດີ ທາງພໍ່ໃຫຍ່ໃຈດີທີ່ໃຫ້ລູກໄຂ່ ແລ້ວກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລ້ວຂໍໃຫ້ລ່ຳໆລວຍໆ ເງິນທີ່ມອບໃຫ້ນ້ອງປູນາຊື້ໄຂ່ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ ພຸ້ນ ປາດເດີ ຜູ້ນ້ອຍນັ້ນ ເປັນຕາຊັງແຮງ. ອ້າຍເຈົ້າບໍ່ຄ່ອຍຢູ່ເນາະ ປູນາເນາະ. ບໍ່ຄ່ອຍ. ເພິ່ນໄປໃສຊະມື້ນີ້? ໄປຫາໃສ່ກັກລັບໜູບໍ່ເຮີ້ຍ? ບໍ່ ບໍ່ຢູ່ ເພິ່ນກົນມັນຄືກັນ ໄປກົນມັນຄືກັນມື້ນີ້ນະ. ໂດຍ ມື້ອື່ນນີ້ລອກແກ້ວກໍໄປຮຽນຄືກັນບໍ່ລູກຫຼ້າ? ບໍ່. ເອົາ ເຈົ້າໄປໃດຄືບໍ່ໄດ້ໄປ? ໄປກົນມັນ ໄປກົນມັນ. ເອົາ ມື້ອື່ນໄປໂຮງຮຽນ ເພິ່ນໄປໂຮງຮຽນຄືກັນ. ແໜ ຢ່າບອກໄດ້ຊິໂຕນໂຮງຮຽນນີ້ນະ. ແມ່ໃຫ້ຂາດ ແມ່ໃຫ້ຂາດ ຂາດບໍ່ໄດ້ເລີຍເຮີ້ຍເນາະ. ໂດຍ ໂດຍ ເອົາ ໂອເຄຊະລູກຫຼ້າເດີ. ເອົາ ໂອເຄເດີ ເອົາ ສະບາຍດີປ້າລຸງແດ່ເດີລູກເດີ. ຮະ? ກິນເຂົ້າກ່ອນບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ດຽວພໍ່ລຸງໄປຫາບ້ານພັກຫ້ອງເຊົ່າກ່ອນ ມັນໜາວເດ້ເຮີ້ຍເນາະ. ອາກາດນີ້ເຊໂປນ. ໂດຍ ສະບາຍດີເດີລູກຫຼ້າ ເອົາ ສະບາຍດີ. ໂດຍ ໂດຍ ໄປພີ່ນ້ອງເອີຍ ມີແຕ່ວ່າຟ້າວຄືກັນໃຫ້ລຸງກໍໄດ້ພີ່ນ້ອງເອີຍ. ບໍ່ໄຫວແລ້ວພີ່ນ້ອງເນາະ ເພາະວ່າມັນຫຍັງພີ່ນ້ອງ ມັນຄືອາກາດມັນຄືຈັ່ງໃດຢູ່ ດຽວຮ້ອນດຽວໜາວ ດຽວໜາວດຽວຮ້ອນ ຕອນເຊົ້າຮ້ອນ ຕອນແລງໜາວ ມັນໂດດໄປໃສມາໃສບໍ່ເປັນເນາະພີ່ນ້ອງເນາະ. ອັນນີ້ກໍເລີຍຟ້າວແລ່ນມາຊື້ເຄື່ອງຊື້ຂອງໃຫ້ອີ່ຫຼ້ານ້ອງປູນາ ຊື້ໄຂ່ມາຝາກລູກຝາກຫຼານນະພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ເດີພີ່ນ້ອງເດີ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງຜູ້ໃຫຍ່ໃຈດີເພິ່ນ ທີ່ເພິ່ນໄວ້ວາງໃຈໃຫ້ລຸງຊື້ເຄື່ອງຊື້ຂອງມາໃຫ້ທາງນ້ອງປູນາ. ຂໍໃຫ້ທາງອ້າຍເພິ່ນສຸຂະພາບພະນາໄມ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ. ໄປແລ້ວພີ່ນ້ອງເນາະ ສຳລັບຄລິບນີ້ກໍຂໍໃຫ້ຢູ່ດີມີແຮງ FC ເບິດສູ່ທ່ານ ຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ. ສົງການຊິຮອດນີ້ກໍຂໍໃຫ້ເດີນທາງໄປໃສມາໃສ ຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ເຖິງທີ່ໝາຍ. ຫຼິ້ນສົງການລະມັດລະວັງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ລຸງກະຂໍໂຕເດີນທາງຕໍ່ພີ່ນ້ອງເອີຍ. ຢູ່ດີມີແຮງ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.